ຍອດ. ນີ້ກໍເລີ່ມໃຫຍ່. ຫຼັງຈາກລົງມາແຕ່ພູ ມື້ນີ້ກໍສະບາຍດີຕອນເຊົ້າເດີພີ່ນ້ອງເອີຍ. ກໍມາແຕ່ພູນັ້ນແຫຼະ ມາເບິ່ງ ໜຶ້ງເຂົ້າບໍ່ນີ້? ຮະ? ເຮັດຫຍັງນີ້? ຄິດວ່າໜຶ້ງເຂົ້າແຫຼະ ຄິດວ່ານັ່ງຜັດເຂົ້າ. ດຽວໄປຫາເຫັດປວກພຸ້ນ ເຫັດປວກອອກຫຼາຍເດ້ຊ່ວງນີ້ເນາະ ຫຼືວ່າຈະເປັນເຫັດລະໂງກ ແຕ່ວ່າບໍ່ໄດ້ໄປຫາດອກ ຄາວຽກ ມັນຄາວຽກ. ມື້ອື່ນນີ້ແຫຼະຊິໄປຖ່າຍໃຫ້ພີ່ນ້ອງເບິ່ງເດີ. ທາງນີ້ກໍເຫັດປວກອອກເລີຍພີ່ນ້ອງ ບໍ່ວ່າຈະເປັນເຫັດລະໂງກ. ໂອ້ ໄກ່ໂຕນີ້ກໍຄັນແຮງແທ້. ຜັດເຂົ້າຕອນນີ້ເພິ່ນວ່າ ເພື່ອຊິໄດ້ກິນ. ໄຟບໍ່ລຸກບໍ່? ໄດ້ລຸກ ຈະເບິ່ງມັນປຽກ ເຈົ້າບໍ່ເຮັດໃຫ້ຂ້ອຍ ຄືບໍ່ເຮັດຊະ? ເອົາ ຂ້ອຍ ນັ້ນແຫຼະເນາະ ໃຫ້ຂ້ອຍດັງໃນຄລິບ ມັນປຽກເລີຍ. ຂ້ອຍຂຶ້ນພູ ຂຶ້ນພູກໍມື້ດຽວ ບໍ່ໄດ້ຂຶ້ນໝົດປີດອກ. ປາແນວຜັດກໍໃຫຍ່ໂພດເນາະ ປານະ. ເບິ່ງເອົາ ຄວາມລຳບາກຂອງຂ້ອຍ ເພື່ອຊິລອດແຕ່ລະມື້. ເປັນຫຍັງ? ບໍ່ໜັກດອກ. ລອງເບິ່ງນະ ຈັກສອງສາມມື້ ຂ້ອຍຢ້ານເຕະເຂົາຖິ້ມ ແຕ່ຄວາມອົດທົນຂອງຂ້ອຍຍິ່ງໃຫຍ່. ດຽວເຮົາຊິພາໄປເບິ່ງຕອນເຮົາປູກໝາກແຕງຂົ້ວເນາະ ຄລິບທີ່ແລ້ວໜ້າຈະເຫັນຢູ່ ນີ້ມັນໃຫຍ່ແລ້ວ. ໃຫຍ່ແລ້ວ ໂອ້ ເປັນຍອດແລ້ວ ໃຜເດັດນີ້ ຢາກເຫັນເດ້. ອັນນີ້ເມື່ອຄລິບເຮົາປູກແລ້ວນະບໍ່? ມັນຍັງເລີ່ມ ໜ້າຈະໄປເຫັນ ໜ້າຈະເຫັນແລ້ວແຫຼະ FC ເນາະ ຕອນຖ່າຍຕອນຫັ້ນນະ. ອັນນີ້ຈະເປັນຍອດໝາກອຶບໍ່? ຍອດໝາກອຶ ແຕ່ເຂົາເຈົ້າເດັດ ລັກເດັດເນາະ ບໍ່ຮູ້ວ່າໃຜ. ຂ້ອຍເດັດຕົ້ມກິນໃສ່ມາມ່າເດ້. ບໍ່ແມ່ນ ນີ້ ນັ້ນລະ ນັ້ນແຫຼະ ຂ້ອຍກິນກັບມາມ່າ. ເຈົ້າຄືມາລັກກິນຂອງຂ້ອຍ ຂ້ອຍໃຫ້ມັນໃຫຍ່ຍາວໆ. ໂອ້ ອັນນີ້ເປັນຍອດໝາກບວບ. ຮະ? ຍອດໝາກບວບ. ນີ້ແຫຼະ ຄັນວ່າໃຫຍ່ກໍໜ້າຊິໄດ້ກິນ ມີກະໂພດ ມີຫຍັງແດ່ປູກນີ້ ນອກຈາກໝາກອຶແຫຼະ? ເພາະເຮົາປູກກໍຫຼາຍ ໝາກແຕງໄດ້ມີບໍ່? ມີແລ້ວ ບໍ່ເຫັນແລ້ວ. ເອີ ໝາກແຕງ ແຕງກັດກັບແກງໜໍ່ໄມ້ ໂອ້ ສຸດຍອດແຫຼະ. ແຕ່ ວຝົນຕົກມັນຫຶ້ມໝົດເນາະ ມັນກໍເລີຍບໍ່ໄດ້ໃຫຍ່. ເພາະວ່າຄັນເຫັດມັນ ອັນນີ້ກະບາງທີແບບນີ້ມັນອອກເລີຍເດ້ ແຕ່ວ່າອັນນີ້ໃກ້ຖຽງນາໂພດພຸ້ນ. ເຂົາເຈົ້າຫາເຫັດ ຂາຍເຫັດເປັນ 2-3 ໂລ ເຮົາບໍ່ໄດ້ໄປ ເພາະວ່າເພິ່ນຫາກໍລົງມາແຕ່ພູເນາະ. ຫາລົງມາແຕ່ພູ ບໍ່ມີໃຜເອົາລູກຫັ້ນແຫຼະ ມັນຍາກແດ່. ຕາມທີ່ພີ່ນ້ອງເຫັນນັ້ນແຫຼະ ລົງໄປກັບພະອາຈານເພິ່ນ. ລູກຕື່ນ ຕື່ນ. ອໍ ໄປເບິ່ງໝາກແຕງອີກເນາະ ໝາກແຕງ. ໄປ ດຽວຊິຣີວິວຕໍ່ເນາະ. ໄປເບິ່ງໝາກແຕງກັນ. ບັນຍາກາດ ປ້າໂຕ ຍາມເຊົ້າ ມີນ້ຳໃນໄຮ່ນາທຸກບ່ອນທຸກນີ້ແຫຼະ. ມາຕົກກະຕົກອີ່ຫຼີ ຈົນວ່າໄປໃສບໍ່ໄດ້ເນາະ. ອັນນີ້ຫັ້ນ ທຳມະດາກະແຕ່ງບໍ່ເປັນໂອ້. ອັນນີ້ຄັນນາເຮັດໃໝ່ເດ້ນີ້. ອັນນີ້ຄືຄັນນອງ. ຕົ້ນໄມ້ ຫຼືວ່າກົກໄມ້ຂະຍູງ ເປັນລາຄາສູງຕອນນີ້ ແຕ່ວ່າຍັງທັນໃຫຍ່ເດີ. ໂອ້ ເບິ່ງໝາກແຕງອີ່ຫຍັງ. ຄລິບນີ້ກໍເຮົາຊິພາ FC ມາເບິ່ງທີ່ເຮົາປູກຫວ່າງແລ້ວນັ້ນ. ເບິ່ງໝາກແຕງ. ໝາກແຕງວ່ານະ. ຍັງເຫັດໄກ່ເລີຍແຫຼະ ເບິ່ງ ໄກ່ເຂຍແລ້ວ. ຈະເປັນຫຍັງ ຍອດມັນອີກ. ອໍ ຍອດດອກ ງາມອີ່ຫຼີນີ້ ຈະເບິ່ງ ຄືບໍ່ຂຶ້ນຕົ້ນໄມ້ບໍ່ລະ. ຍອດໃຫຍ່ໆງາມໆເລີຍ ເຈົ້າເອີຍ. ຍັງສະແຕັບປູລູເລີຍ. ອໍ ຂ້າງຫຼັງຫັ້ນໝາກແຕງບໍ່? ແມ່ນ. ຫັ້ນເດ້ ຂ້າງຫຼັງ ຈະເປັນໝາກແຕງ ໝາກຖົ່ວ ມີເບິດ. ອໍ ເບິ່ງ ເຮົາຊິເກັບໝາກກະ. ໂອ້ ດຽວເກັບໃຫ້ມັນໃຫຍ່ຊະ. ຍອດນີ້ພໍດີເອົາໄປແກງກັບ ໄປລວກກິນ ຫຼືວ່າຊຸບເນາະ. ອັນນີ້ຍອດໝາກອຶນີ້ ຊຸບກິນແຊບ ແຕ່ວ່າຄັນຕົກອຸ່ນເລີຍມັນຊິຫຶ່ມນະ. ເຮົາປູກຫວ່າງແລ້ວນີ້ເອງ ມັນອອກໄວອີ່ຫຼີ. ຄລິບທີ່ແລ້ວທຸກຄົນໜ້າຈະເຫັນ ຕອນຝົນຍັງບໍ່ຕົກເລີຍ ຕອນນັ້ນບອກວ່າແລງໆ ຝົນບໍ່ຕົກ. ຄລິບໜ້າຈະເປັນຄລິບຕອນນັ້ນແຫຼະ. ມີຫຼາຍຍອດ. ນີ້ກໍເລີ່ມໃຫຍ່. ດຽວເຮົາມາຂຶ້ນກົກຕົວນີ້ເລີຍ ມາປູກໃກ້ໆນີ້ເລີຍ ໃກ້ຖຽງ ເວລາກິນກໍສະບາຍ. ເຂົ້າໜ້າຈະສຸກແລ້ວແຫຼະ. ໄປຊ່ວຍເຂົາກັນ.